ຢູ່ນຳກັນ ສອງໜຸ່ມເພິ່ນກໍໄດ້ ໄປຫາຢູ່ຫາກິນກໍໄປນຳກັນ. ຍາມໃດນ້ອງສອນເພິ່ນດຳປານັ້ນ ຄັ້ງໜຶ່ງໄຟໄໝ້ໝໍ້ ເອົານ້ຳໃສ່ແລ້ວກໍອັນນັ້ນອີກ ເອົາເຮັດບາດນີ້. Anai, tơ yoh chai, nê mi cha, nê ao, bát chiết. ມາກ່ອນ ມາກ່ອນ ໄດ້ຫຼາຍບໍ່? ໂດຍ ສະບາຍດີເດີ. ສະບາຍດີ. ໂດຍ ທາງນ້ອງຫ້າງເພິ່ນໃສລະ? ໂອ້ຍ ມີແຕ່ອັນຂີ້ຝຸ່ນໃນຫົວລາວ ປໍດ ຈື່ຢູ່ບໍ່ນີ້ເນາະ? ເປັນຫຍັງໄປຖືກຫົວເພິ່ນອັນນີ້? ລົມ. ລົມ. ໂດຍ. ປາດໂທ້ ແກລ້ງຢູ່. ເຈີກັນ. ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ກະຢູ່ບ້ານຊ່ອງຂອງນ້ອງອາເຈືອງ ພີ່ນ້ອງເນາະ. ໂອ້ຍ ລົມພັດໃບໄຜ່ດັງສວດສວດ ຈັ່ງຊີ້ມັນກໍນອນຫຼັບສະບາຍແລ້ວນີ້ເນາະ. ອັນເດ້ເນາະ ອັນນີ້ສົງໄສນ້ອງເພິ່ນບໍ່ມີໄມ້ ຕ້ອງໃຫ້ນ້ອງເພິ່ນເອົາອອກຫາໄມ້ໃໝ່ມາໃສ່ ພີ່ນ້ອງ. ຂໍໂທດຂໍອະໄພ ບ່າວເຜິ້ງມາບອກບໍ່ທັນໂຕນີ້ເດີເນາະ. ອອກໃໝ່ ເພາະວ່າບັນໄດບໍ່ໃຫ້ຕໍ່ກັນເພິ່ນວ່າເນາະ. ເອົາ ໄມ້ຕອກຂອກຕາມກໍມາຄົບແລ້ວພີ່ນ້ອງເນາະ. ໄປເບິ່ງບ່າເສົາກໍຍັງບໍ່ທັນໄດ້ວ່າຊັ້ນຊະ. ອັນນີ້ລົດທີ່ເພິ່ນໃຊ້ແກ່ນັ້ນແກ່ນີ້ພີ່ນ້ອງເນາະ. ເອົາ ຢູ່ເຮືອນຢູ່ບໍ່ເນາະ? ເບິ່ງກ່ອນ. ອາເຈືອງເອີຍ ອາເຈືອງ. ໂອ້ ຢູ່ເຮືອນຢູ່ບໍ່? ໂອ້ ໄດ້ເຮືອນໃໝ່ ປິດປະຕູຕີແມວເລີຍເນາະ. ໂດຍ. ໃສອ້າຍຂຶ້ນນຳແດ່. ຢູ່ເຮືອນກັບຜູ້ໃດ? ກັບລູກ. ຢູ່ກັບລູກບໍ່? ໂດຍ. ເອົາ ອັນເມຍໄປໃສ? ເມຍໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂອ້ຍ ນີ້ເດ້ແຈ່ວບອງເນາະ ນ້ອງສອນແບ່ງມາໃຫ້ ແຊບຢູ່ບໍ່? ແຊບ. ຮຶບ ໂອ້ໂຕ ສະບາຍດີເດີ. ໂດຍ ສະບາຍດີນ້ອງ. ໂອ້ ມີທີ່ນົງທີ່ນອນເນາະ ໄດ້ອົບອຸ່ນອີ່ຫຼີບາດນີ້. ອັດຕິດອັດຕຶມກ່ອນ. ໂດຍ. ຈ໊ະເອ ໃຊ່ແລ້ວ ພະລັກເອີຍ ພະລັກເອີຍ. ລາວກໍນອນຫຼິ້ນຜ້າຫົ່ມຢູ່ເດ້ພີ່ນ້ອງນະ ຫຼິ້ນເສື້ອ. ເອົາ ນີ້ ເອົາຂະໜົມໄວ້. ໂດຍ ໂດຍ ເປັນຫຍັງນ້ອງ. ແບ່ງມາຕັ້ງແຕ່ພຸ້ນ ບ້ານໜອງຫົວພຸ້ນເນາະ. ໂດຍ. ຄົນລະແຖວ ຄົນລະແຖວເນາະ. ເອົາງ່າຍກໍມີຫຍັງກໍມີບໍ່ຫຼາຍເນາະ ມີໜ້ອຍໜຶ່ງ ພໍໄດ້ຊື້ຂະໜົມເຂົ້າຕົ້ມແຫຼະພີ່ນ້ອງເນາະ ພໍໄດ້ຍົວະ. ລາວກໍບໍ່ໄດ້ໄຫ້ບໍ່ໄດ້ຮ້ອງເດ້ນ້ອງ ອັນພະລັກກໍໄດ້ເນາະ. ໂດຍ. ໂດຍເນາະ. ເອົາ ກ່ອນອື່ນເດີພີ່ນ້ອງ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ພົບພໍ້ເປີດຄລິບເປີດພາບມາຢູ່ບ້ານຊ່ອງຂອງນ້ອງອາເຈືອງ ຕອນນີ້ນັ່ງຢູ່ບັນໄດເພິ່ນພີ່ນ້ອງເນາະ. ໂອ້ ຄັກຂະໜາດເລີຍເນາະ. ປາໂຕ ຕະປອກຕະປູ ຊີ້ຊະດູສຳລາບຢູ່ນີ້ເນາະ. ເຕີ ເປັນຕາຢ້ານແທ້ນ້ອງອາເຈືອງອັນນີ້. ໂດຍ. ເນາະ ເຮັດແນວໃດຊັ້ນ ມັນໄດ້ສ່ຳນີ້ກໍເອົາສ່ຳນີ້ແຫຼະນີ້ເນາະ. ໂດຍ. ໃຜເຮັດປະຕູໃຫ້ນີ້? ເຮົາເຮັດເອງ. ຄັກແລ້ວເດ້ຫາເນາະ. ໂດຍ. ໄດ້ຢ້ຽມ ປິດປະຕູແໜ້ນໜາດີນີ້ໃສ. ອັນນີ້ກໍມີກອນລັອກອີກໄດ໋ພີ່ນ້ອງເນາະ ບໍ່ທຳມະດາຕົວະນີ້ເນາະ. ຮຶບ ນີ້ເດ້ ລັອກໄວ້ເນາະ ເວລາບໍ່ຢູ່ຫັ້ນນະ. ຄັກໆໆ ພີ່ນ້ອງເນາະ. ໂອ້ ຄັນໃຫ້ຂ້ອຍເຮັດ ຂ້ອຍເຮັດບໍ່ໄດ້ເດ້ ຄືຊີ້ນີ້ເນາະ. ເກັ່ງໆ ພີ່ນ້ອງເນາະ. ເດ້ ນ້ຳໃນລາວກໍເອົາມາໄວ້ຢູ່ໄວ້ກິນເນາະ. ໂດຍ. ເອົາ ອົດເອົາເດີນ້ອງເດີເນາະ. ໂດຍ. ທາງຜູ້ເມຍໄປຫາໜໍ່ໄມ້ມາແກງທ່ຽງເນາະ. ໂດຍ. ຍັງບໍ່ໄດ້ກິນເຂົ້າບໍ່ນີ້? ກິນແຕ່ເຂົ້າເຊົ້າ ເຂົ້າທ່ຽງຍັງ. ເຂົ້າທ່ຽງຍັງບໍ່ທັນກິນຊ້ຳ. ໂດຍ. ຖ້າຜູ້ເປັນເມຍໄປຫາໜໍ່ໄມ້ມາແກງເນາະ. ມີໃຜແດ່ເຂົ້າມາມື້ນີ້ນ້ອງ? ມີບ່າວຊຽງ ແລ້ວກໍ ໂດຍ ບ່າວບຸນ ແລ້ວກໍບ່າວໄລ. ໂດຍ. ແລ້ວກໍບ່າວລາວ. ໂອ້ ສາມ ມັນສີ່ຄົນເນາະ. ໂດຍ. ບ່າວບຸນບ້ານປ່າ ແລ້ວກໍອາຈານລາວ ແລ້ວກໍບ່າວໄລ. ໂດຍ. ເນາະ ສີ່ແນວໃດວະ? ແລ້ວກໍບ່າວ ໝົດແລ້ວ. ສາມເນາະ. ສີ່. ບ່າວບຸນບ້ານປ່າ ບ່າວຊຽງ. ອໍ ບ່າວຊຽງ ໂດຍ. ໂອ້ ຂ້ອຍລືມບ່າວຊຽງພີ່ນ້ອງເນາະ. ຢາກຫຼົງໆລືມໆ ພີ່ນ້ອງເນາະ ວົກໄປວົນມາຢູ່ຂ້ອຍກໍໄດ້. ລູກເຈົ້າບໍ່ໄດ້ໄຫ້ບໍ່ລະ? ບໍ່. ຄົນຮູ້ປານນີ້ຊິໄຫ້ເນາະລູກເນາະ. ໂດຍ. ຕຸຈາດູ ຕຸຈາດູ ຕຸຈາເປັນນະບໍ່? ຍັງບໍ່ເປັນ. ເຈົ້າເປັນນະ ໜ້າຂາວໄປລອຍຢູ່ພີ່ນ້ອງເນາະ. ໂອ້ຍ ເອົາ ອຸ້ມເພິ່ນລົງມາລຸ່ມຢູ່ ອັນນ້ອງອາເຈືອງເນາະ. ໂດຍ. ເບິ່ງກ່ອນ ຊິບອກນ້ອງເພິ່ນຕື່ມອີກເລື່ອງບັນໄດນີ້ແຫຼະເນາະ. ລຸງ FC ເພິ່ນກໍຝາກມາພີ່ນ້ອງເນາະ ສຳຄັນເດ້ພີ່ນ້ອງເນາະ. ວ່າເຮົາຮູ້ແລ້ວກໍຍັງບໍ່ທໍ່ຜູ້ອື່ນອີກເດ້ເນາະ ຮູ້ໄປຄົນລະແບບ ກໍມາລວມກັນແລ້ວມັນກໍຊິເກີດສິ່ງດີ ວ່າຊັ້ນຊະເນາະ. ໄມ້ຕອກຂອກຕາມພື້ນຮົ້ວ ໂອ້ຍ ນີ້ສັ່ງແຕ່ໂຕນີ້ແລ້ວມັນຢາກສັ່ນໜ້ອຍໜຶ່ງເນາະນ້ອງເນາະ. ໂດຍ. ໄມ້ບໍ່ມີ ອັນປ້າລຸງເພິ່ນວ່າບັນໄດຕໍ່ກັນນີ້ຊິບໍ່ດີເດ້ນ້ອງ. ໂດຍ. ເອົາ ເຫັນໄມ້ໄດ້ບໍ່? ບໍ່ມີໄມ້. ໂຕນັ້ນເຖິງບໍ່ ໂຕນັ້ນ? ບໍ່ເຖິງ. ໃຊ່ແລ້ວບໍ່? ໂດຍ. ໂຕຫາໄມ້ຫຍັງກໍໄດ້ນະມາໃສ່ ອັນນີ້ມັນຕໍ່ກັນ ບັນໄດຕໍ່ກັນມັນບໍ່ດີເດ້ ເພິ່ນວ່າເດ້. ໂດຍ. ເນາະ ມັນເປັນຄວາມເຊື່ອແຕ່ໂບລານເພິ່ນພຸ້ນແຫຼະເນາະ. ເອົາເນາະ ເອົາປິດອັນນັ້ນໄວ້ແດ່ນ້ອງ ປິດຊ້າງນ້ອຍລູກເຈົ້າໄວ້ແດ່. ໂດຍ. ເນາະ ມັນບໍ່ໃຫ້ໄດ້ ມັນບໍ່ໄດ້ໄດ໋ນີ້ເນາະ. ເອົາ ພີ່ນ້ອງເນາະ. ເມຍເມືອແລ້ວ. ໃສ? ເມືອ ເມຍມາລະວ່າຊິມີເມືອແນວໃດເນາະ. ເມຍເມືອນີ້ຄືເມຍມາພີ້ ພີ່ນ້ອງເນາະ. ໃຊ່ລະ ໂອ້ຍ ຕິດສະຕິກເກີອີກເນາະ. ເອົາ ມາກ່ອນ ມາກ່ອນ ໄດ້ຫຼາຍບໍ່? ໂດຍ ສະບາຍດີເດີ. ສະບາຍດີ. ໂດຍ ທາງນ້ອງຫ້າງເພິ່ນນີ້ໃສລະ? ໂອ້ຍ ມີແຕ່ອັນຂີ້ຝຸ່ນໃນຫົວລາວ ປາດໂທ້ເນາະ. ໄປມຸດໄປສັງມານີ້ ໃສ? ໜໍ່ໄມ້ຫຍັງຫຼາຍເພິ່ນເອີ້ນ? ໜໍ່ໄມ້ໄລ່. ປາດໂທ້ ປົບຖືກເລີຍເນາະ ປົບຢູ່ບໍ່? ອ້າວ ໜໍ່ໄມ້ໄລ່. ໂດຍ. ຂໍໂທດຂໍອະໄພພີ່ນ້ອງເນາະ. ພຸ້ນ ເບິ່ງແດ່ ເພື່ອຊິໄດ້ໜໍ່ໄມ້ມາແກງແຕ່ລະໜໍ່ແຕ່ລະແໜງນັ້ນ ປານນັ້ນຊື້ເພິ່ນ 10 20 ພັນນີ້ ພາກັນຕໍ່ກະຖືກເດ້ພີ່ນ້ອງເນາະ. ເອົາ ຖ້າເຮົາມີເຮົາກໍຊື້ຊ່ອຍເພິ່ນນັ້ນແຫຼະພີ່ນ້ອງເນາະ. ເບິ່ງເຕະເລື່ອຍໄດ້ຫັ້ນ ເລື່ອຍໃນຕີນນັ້ນ ເອົາຂຶ້ນໄປ ນັ້ນໆ ຢ່າມັນບາດແຂ້ງບາດຂາ. ເອົາ ໃສມາໃຫ້ກຳລັງໃຈແມ່ຢູ່ລູກ. ໂດຍ. ຈື່ມື ຈື່ຢູ່ບໍ່ນີ້ເນາະ? ພີ່ຊ່າງໄປຖືກຫົວເພິ່ນອັນນີ້ ລົ້ມ. ລົ້ມ. ໂດຍ. ປາດໂທ້ ແກລ້ງຢູ່. ເຈີກັນ. ໜໍ່ໄມ້ໄລ່ພີ່ນ້ອງເນາະ. ມາຫຼາຍເຕີບ. ອັນບ່ອນໜຶ້ງເຂົ້າລາວກໍກາງເດີ່ນເລີຍນີ້ເນາະ. ໂດຍ. ແມ່ນຫຍັງນ້ອງອັນນັ້ນໃນໝໍ້ນີ້ຮະ? ມັນ. ປາດໂທ້ ບໍ່ແມ່ນໄມ້ໝໍ້ລະບໍ່ຫັ້ນ? ບໍ່ແມ່ນ. ມັນຫຍັງນີ້ເພິ່ນເອີ້ນນີ້? ມັນ ກິນໄດ້ບໍ່? ກິນໄດ້. ອ້າຍລອງກິນເບິ່ງກ່ອນເດີ. ມັນຫຍັງເນາະ ເຈືອງເພິ່ນເອີ້ນນີ້? ມັນເຫັດໝາ. ຮະ? ມັນເຫັດໝາ. ມັນເຫັບໝາ. ໂດຍ. ຕາຍຄັກ ແມ່ນຢູ່ບໍ່ມັນເຫັບໝານີ້? ຊາວລາວເຂົາເອີ້ນມັນຫຍັງ? ມັນຫຍັງເນາະ? ສຸກຢູ່ບໍ່ນ້ອງເຈືອງນີ້? ສຸກ. ຍັງເດ້ວ່ານີ້ມັນກໍ ມັນເຫັບໝາ. ໂອ້ຍ ຂ້ອຍຊິກ້າກິນຢູ່ບໍ່ລະບາດ. ກັນເດີພີ່ນ້ອງເດີ ເອົາບ່ອນບໍ່ສຸກກ່ອນ. ມັນອັນນັ້ນ ມັນທີ່ມັນເປັນເຄືອຢູ່ໃນຕົ້ນໄມ້ນັ້ນນະພີ່ນ້ອງ ຈັກມັນອີ່ຫຍັງກໍ ແຊບເດ້ມັນອັນນີ້. ມັນທີ່ມັນເປັນເຄືອຂຶ້ນໃນຕົ້ນໄມ້ບໍ່ນ້ອງນີ້? ແມ່ນ. ນີ້ແມ່ນອີ່ຫຼີພີ່ນ້ອງ ຈື່ລົດຊາດມັນໄດ້. ເດີງພະລະ ເຮັດຫວານກິນນະແຊບໄດ໋ນີ້. ໂດຍ. ຈັກເພິ່ນເອີ້ນມັນອີ່ຫຍັງ ທາງແມ່ບໍ່ເພິ່ງເຄີຍເຮັດສູ່ກິນຢູ່. ມັນເຫັດໝາເຂົາວ່າ. ມັນເຫັບໝາບໍ່ນີ້? ແມ່ນ. ໂຕນີ້ສຸກ. ອ້າວ ກິນນີ້ອ້າຍກິນບໍ່ສຸກ ແລ້ວກັນພີ່ນ້ອງເນາະ. ຕ້ອງລອງໃຫ້ເບິດພີ່ນ້ອງເນາະ ມາບ້ານເພິ່ນນີ້ກໍໄດ້. ມັນໂຕນີ້ເປັນປີແລ້ວໄດ້ກິນມັນ. ເພື່ອມັນຊິອອກເນາະ. ໂດຍ. ເອົາໄປເຮັດຫວານໃສ່ກະທິນີ້ແຊບພີ່ນ້ອງເນາະນີ້ຮະ. ປາໂທ້ ຜູ້ທາງໜ້າເດັກນ້ອຍພີ່ນ້ອງເນາະ ເພິ່ນ ຜູ້ ສອງອັນສາມອັນ ອັນແບກພື້ນເມືອເຮືອນຫັ້ນນະພີ່ນ້ອງເນາະ. ປາດຜູ້ ເພື່ອຊິໄດ້ກິນເຂົ້າກິນນ້ຳແຕ່ລະມື້ແຕ່ລະເວັນນີ້ ແບກພື້ນແບກລົວເມືອກະທຶກ. ແຊບບໍ່ນ້ອງອາເຈືອງ? ແຊບ. ແຊບເນາະ. ອັນນີ້ບໍ່ທີ່ວ່າອັນຢືມລົດອ້າຍໄປແລ້ວເມຍເພິ່ນເມືອນັ້ນ? ໂດຍ. ພີ່ນ້ອງເນາະ ລົດມູນລົດມັງບໍ່ອັນນີ້? ບາດນີ້ເດ້ ອັນເອົາມາຂີ່ໄດ້ບໍ່ບາດນີ້? ຍັງບໍ່ໄດ້ແຫຼະ ຂີ່ແລ້ວກໍໄປສົ່ງໃຫ້ເຂົາ. ເອົາມາອັນແກ່ຟືນແກ່ລົວໜ້ອຍໜຶ່ງເນາະ. ໂດຍ ເຮົາຢືມກິນກັບຢືມເອົາໄປແກ່ນ້ຳ. ຢືມເອົາໄປແກ່ນ້ຳ. ອັນຜູ້ເປັນເມຍຂອງອ້າຍບໍ່ຢູ່ເລີຍ ກໍບໍ່ມີບັນຫາຫຍັງດອກບາດນີ້ເນາະ. ໂດຍ. ບ່າວອາເມືອງພີ່ນ້ອງເນາະ ນ້ອງອາເມືອງ ແລ້ວກໍນ້ອງອາເຈືອງ ມໍເຕີໄຊເພິ່ນ ມໍເຕີໄຊຄູ່ໃຈເນາະ. ປ່ຽນກັນບໍ່ກັບລົດຂ້ອຍ? ຮະ? ບໍ່. ຂ້ອຍຊິເອົາເມືອແກ່ເຂົ້າ. ລົດຂ້ອຍມັນແກ່ເຂົ້າບໍ່ໄດ້ເດ້ຫະ. ໂດຍ. ຂ້ອຍຫາປ່ຽນເອົາລົດແກ່ເຂົ້າໄດ້ຢູ່ນີ້. ເວົ້າອີ່ຫຼີເດ້ນີ້. ຮະ? ບໍ່ຢາກປ່ຽນ. ເອົ້າ ອ້າຍຂໍແລ້ວໄປເນາະ ຊິເອົາເມືອແກ່ເຂົ້າໄດ໋. ຂໍກໍຊິໃຫ້ຢູ່. ຂໍກໍຊິໃຫ້ຢູ່. ໂດຍ. ແຕ່ປ່ຽນນີ້ບໍ່ເອົາ. ໂດຍ. ເອີເນາະ ເອົາ ພີ່ນ້ອງເນາະ ລົດແບບນີ້ກັບລົດແບບນັ້ນໃຊ້ງານຄົນລະແບບ ພີ່ນ້ອງເນາະ. ພຸ້ນ ສຸດຫຼໍ່ ມ.ປາຍມາແລ້ວພຸ້ນ. ໂຕເບີດຈົນເທີນ ຈົນເທີນປານຫ່ານບາດນີ້ເນາະ. ເອີ ຂ້ອຍຂີ່ ໂອ້ ລາວຂີ່ເປັນໃດ ຍິ້ມເປີຍໆ ຕົບມື ຕົບມື ຜູ້ບ່າວມາແລ້ວ. ໂດຍ. ເອີເນາະ ເອົ້າ ຈອດກ່ອນ ຈອດກ່ອນ ໄປໃສ ຜູ້ບ່າວໄປໃສ? ເຈົ້າກະດຶງຄ່ອຍໆ ດີກວ່າ ຂ້ອຍລົດຢ້ານເຂົາມັນຫຼຸດເນາະ. ໂດຍເນາະ ມີວຽກມີງານກໍພາກັນມາຫຼິ້ນມາແອ່ນນຳນ້ອງອາເຈືອງ ເຜື່ອມີວຽກມີງານໃຫ້ຊ່ອຍເນາະ. ໂດຍ. ໂທ້ ພີ່ນ້ອງເນາະ ເບິ່ງ ຂ້ອຍຊິຖາມນ້ອງຊອນເດີ. ນ້ອງຊອນ ມັນຫຍັງນີ້? ມັນຕົ້ນ. ບໍ່ ນີ້ໆ ໃນໝໍ້ ເຈົ້າເບິ່ງ ເຈົ້າເຫັນແລ້ວບໍ່? ເຈົ້າບໍ່ຮູ້ດອກຂ້ອຍວ່າ ມັນຫຍັງເຈົ້າວ່າ? ສຸກແລ້ວບໍ່ເຈິງ? ສຸກແລ້ວ. ເອີ້ນມາໃຫ້ເບິ່ງ ບໍ່ໄດ້ເອີ້ນມາໃຫ້ກິນຂອງນ້ອງເພິ່ນເດ້ຫະ. ມັນຫຍັງນ້ອງຊອນ ເຂົາເອີ້ນບ້ານເຈົ້າ? ຊິເອີ້ນຄືກັນບໍ່ກັບນ້ອງເຈືອງ? ປວງ. ຮະ? ປວງດໍຈຸເກເຈິງ. ປວງດໍຈຸເກເຈິງ. ຮະ? ປວງກະປອງ. ປວງກະແລກະເຊີ. ປວງກະປອງ. ແຊບໄດ໋ມັນອັນນີ້ ຍອມຮັບເລີຍວ່າແຊບ. ທາງແມ່ບ່າວເພິ່ງເຮັດອັນນັ້ນໃຫ້ກິນຢູ່ ເຮັດຫວານໃສ່ກະທິ. ໂອ້ ໂຄດຟິນເລີຍເນາະ. ເອີ ເອົາ ແລະ ຢູ່ນຳກັນ ສອງໜຸ່ມເພິ່ນກໍໄດ້ ໄປຫາຢູ່ຫາກິນກໍໄປນຳກັນ. ຍາມໃດນ້ອງຊອນເພິ່ນດຳປານັ້ນ? ດຳປາ. ແມ່ນ ຍິງປາ. ຕອນນີ້ຍັງລົງບໍ່ໄດ້ເນາະ ແຂງພໍດີເລີຍລົງໄປເນາະ. ໂຕນີ້ກໍລົງໄປກໍເປັນນ້ຳກ້ອນໂລດແຫຼະ. ເອີເນາະ ລົງໄປຕອນນີ້ກໍສະແງດສະແງດລຶໂລດແຫຼະເນາະ. ໂດຍ. ໜາວແລ້ວພີ່ນ້ອງເນາະ. ເດືອນ 5 ເດືອນ 3. ຍາມເດິກໆ ພີ່ນ້ອງເນາະ ລຸກຂຶ້ນມາເຂົ້າຫ້ອງນ້ຳນີ້ ເອົາມືເອົາໂອໄປຕັກນ້ຳນີ້ ປາໂທ້ ຄວາມຮູ້ສຶກດຽວເລີຍກັບອັນກິນນ້ຳເຢັນນັ້ນເນາະ ອັນດຽວເລີຍ. ແຊບບໍ່? ແຊບ. ເອີ ຄິ້ວນ້ອງເຈືອງນີ້ເບິ່ງແລ້ວຈະຄືໜັງສາມກົກພີ່ນ້ອງເນາະ. ຄືອີຫຍັງເກາະ ຜູ້ໜຶ່ງຫັ້ນນະທີ່ຄິ້ວເຈີດຂຶ້ນນະ ເທ່ໄດ໋ຄິ້ວແບບນີ້. ຄິ້ວແບບນີ້ຫວາ? ແມ່ນແຫຼະ. ຄືຄິ້ວບັກຫຍັງນະ? ຄິ້ວໂຕລະຄອນຫຍັງເກາະ? ຈຸລົງບໍ່? ຈຸລົງບໍ່ແມ່ນ? ບໍ່ແມ່ນ. ແມ່ນ ຈຸລົງແຫຼະ. ຈຸລົງບໍ່? ແມ່ນ. ເອີ ຈຸລົງທີ່ມີອັນ ມີຫອກຫັ້ນເດ້. ໂດຍ. ເອີເນາະ ເອົາ ລາວກໍຮູ້ຄືກັນເນາະ. ທາງບ່າວເພິ່ງຮູ້ແຕ່ຄິດບໍ່ພໍ້ພີ່ນ້ອງເນາະ. ເອົ້າ ໝໍ້ໜຶ່ງກໍຈົນອັນຊິປີ້ນແລ້ວບາດນີ້. ຫົວນີ້ຍັງບໍ່ສຸກເນາະ ຫົວໃຫຍ່ນີ້. ເຊັດບາດ ແຊບອີ່ຫຼີເດ້ພີ່ນ້ອງ ມັນອັນນີ້. ມັນຫຍັງນ້ອງຊອນຫັ້ນນະ? ມັນຄືກັນ ມັນແບບຄືເຮົາປູກບ່ອນເຮືອນນະ. ບ້ານ ທາງຫ້ອງນ້ຳນັ້ນ. ມັນຫຍັງກໍຝັ່ງໄທເພິ່ນເອີ້ນ ມັນແບບນີ້ແຫຼະ. ບ້ານເຮົາເອີ້ນມັນຂີ້ແຂ້ວ ຫຼືມັນຫົວອີໂປກ ຫຼືມັນແກ້ວບໍ່ ຫຼືມັນຫຍັງພີ່ນ້ອງນະ? ມັນສາຄູ. ບາງຄົນເອີ້ນກໍໄດ້. ບ້ານເຈົ້າກິນ ກິນ ມັນນີ້ກິນແຊບໄດ໋. ມັນເຫັດໝາໂຕນີ້. ອັນນີ້ຍັງບໍ່ແລ້ວກັບມັນເຫັດໝາ. ໄດ້ຍິນເບົາບຸນບັນປາເວົ້າກິນນີ້. ເບົາບຸນເພິ່ນເວົ້າວ່າມັນເຫັດໝາບໍ່ນີ້? ແມ່ນ. ມັນມີຊື່ເອີ້ນຢູ່ພີ່ນ້ອງເນາະ ຕາມຈິງກໍຫຼາຍບ້ານກໍຫຼາຍເອີ້ນພີ່ນ້ອງເນາະ ແຕ່ບ້ານບ່າວເພິ່ງເອີ້ນອີກແບບໜຶ່ງ. ບ່າວເພິ່ງຫາກໍເຄີຍໄດ້ກິນສາມເທື່ອນີ້ ທີ່ຈື່ໄດ້ເດ້ ມັນອັນນີ້ ມັນເຫັບໝາທີ່ເຈົ້າວ່ານ້ອຍເນາະ. ໂດຍ. ໂອ້ຍເນາະ ມັນເວົ້າແລ້ວວ່າມັນເຫັບໝາ ມັນບັກແຊບໆ ເພາະວ່າມັນເຫັບໝາ. ເອົ້າເນາະ ຫຼາຍພາກກໍຫຼາຍເອີ້ນ. ເອົ້າ ເປັນຫຍັງອັນນັ້ນ? ມັນຍັງບໍ່ສຸກ. ໂອ້ຍ ສຸກແຕ່ຂ້າງໜຶ່ງ ສຸກແຕ່ຂ້າງໜຶ່ງ ຂ້າງໜຶ່ງໄຟໄໝ້ໝໍ້ ເອົານ້ຳໃສ່ແລ້ວກໍອັນນັ້ນອີກ. ເອົາເຮັດບາດນີ້. ເອີ ເຈົ້າຊິຫຼິ້ນມາຍາກົນໃຫ້ນ້ອງຊອນເບິ່ງບໍ່? ໂອ້ ໂຕນ້ຳໜຶ່ງພີ່ນ້ອງເນາະ. ມັນເປັນນ້ຳສີມັນເດີພີ່ນ້ອງເດີ ປົກກະຕິກໍນ້ຳອັນນັ້ນຫັ້ນລະ ນ້ຳທຳມະດາ ທຳມະດາ. ໃສ່ຈະວ່າບໍ່ສຸກ ເບິ່ງນີ້ ນີ້ ໃນຕະຍົວໃຈນີ້ມີຈ້າໃນເອົາ ບັດຊຽດ. ເອີ ມາພໍ້ກັນບາດໃດນີ້ກໍຕ້ອງຍິງແຂ້ວໃສ່ກັນກ່ອນເດີພີ່ນ້ອງເນາະ ຄູ່ນີ້ກໍໄດ້ ຍິງແຂ້ວໃສ່ກັນກ່ອນ ຮັກແພງກັນຄືເກົ່າ. ເອີ ນີ້ແຫຼະເພິ່ນວ່າ ຄັນແບບນີ້ນີ້ຊິຮັກກັນດົນພີ່ນ້ອງເນາະ. ຖ້າວ່າຮັກແພງບໍ່ຜິດບໍ່ຖຽງກັນ ບັດຜິດກັນໜ້ອຍໜຶ່ງແລ້ວ ໂອ້ຍ ບໍ່ຢາກແນມເບິ່ງເຂົ້າໜ້າກັນ ພີ່ນ້ອງເນາະ. ແມ່ນໃດ ແມ່ນວ່າອ້າຍເວົ້າແມ່ນບໍ່? ແມ່ນ. ນັ້ນລະເນາະ ຈັ່ງຊີ້ເດ້ ຮັກສະໜົມກົມກຽວກັນໄວ້ເນາະ ມີຫຍັງກໍຊ່ອຍກັນຫັ້ນແຫຼະ. ນ້ອງຊອນ ຢູ່ເຮືອນເຈົ້າມີບໍ່ໄມ້? ໄມ້ຫຍັງ? ໄມ້ນີ້ນາ ນີ້ເອົາມາເຮັດອັນນີ້ໃຫ້ນ້ອງເພິ່ນນີ້. ນີ້ນາ ນີ້ໄມ້ນີ້ ນີ້ເອົາເສັ້ນໜຶ່ງນີ້ ເພາະວ່າມັນບໍ່ແມ່ນແນວມັນຫັ້ນນາ ໄມ້ມັນໄດ້ຕໍ່. ຮະ? ໄມ້ໜ້າສາມມັນຊິບໍ່ມີເນາະ. ປ້າລຸງເພິ່ນຄອມເມັນມາວ່າມັນບໍ່ດີ ເອົາໄມ້ນີ້ໃສ່. ເອົ້າ ຂ້ອຍກິນມັນ ຂ້ອຍຄືຄັນຄໍບາດນີ້. ມັນຍັງບໍ່ໄດ້ສຸກ ຫັ້ນນາ. ຄັນອີ່ຫຼີເດ້ບາດນີ້ ແລ້ວກັນພີ່ນ້ອງເນາະ. ປ້າ ແປນສະອາດພີ່ນ້ອງເນາະ. ເມື່ອກ່ອນມັນຊິເປັນປ່າເດ້ນີ້ນະ ເປັນປ່າແຫຼະ ເປັນປ່າມັນວ່າຊັ້ນຊະ. ຕອນນັ້ນນ້ຳຖ້ວມ ເຮົາອອກມາຢືນເບິ່ງຢູ່ນີ້ແຫຼະກັບນ້ອງຊອນພີ່ນ້ອງເນາະ. ເບະກໍລະຈວະໜຶ່ງ. ແມ່ນເດ້ ນ້ຳຖ້ວມເບິດແຖວນີ້ພີ່ນ້ອງເນາະ. ສະບາຍຈະໄດ້ເຮືອນເຈືອງນ້ຳຖ້ວມ. ເອົາ ນີ້ເນາະ ພາກັນແນວ ເຮັດຍົກຂຶ້ນສູງໆກໍບໍ່ຖ້ວມແຫຼະເນາະ. ກັນແນວໄປ. ເອົາລະ ກິນເຂົ້າແລ້ວບໍ່? ຍັງ. ໂຕແບັດເບິດບາດນີ້ພີ່ນ້ອງເອີຍເນາະ. ໂທລະສັບກໍ 3 ວັນດີ 4 ວັນໄຂ້. ໂອ້ ເບິ່ງ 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 ເພິ່ນເທໜໍ່ໄມ້ອອກມາແຕ່ກະຊາມ ເບິ່ງກ່ອນ ເບິ່ງກ່ອນເນາະ. ນີ້ໜ້ອຍ ໜໍ່ໄມ້ໄລ່ເນາະ. ໂອ້ ເອົາມາເຮັດໃຫ້ໄດ້ກິນເນາະ ເຈືອງນີ້ຕົ້ມ. ຝາກໃຫ້ບ່າວຊຽງ. ຊິໃຫ້ຝາກໃຫ້ບ່າວຊຽງ ເພິ່ນຊິເມືອບ້ານເນາະ. ໂດຍ. ຝາກໃຫ້ບ່າວຊຽງ ຄືວ່າເຮົານີ້ຕ້ອງໄປຝາກໄດ໋ພີ່ນ້ອງເນາະ. ເອົາມາຝາກບ່າວຊຽງຈັ່ງຊີ້ພີ່ນ້ອງເນາະ. ທາງບ້ານເພິ່ນຊິເວົ້າຫຼົບຫຼັງກັນ. ໂດຍ. ເນາະ. ເປັນຫຍັງເກາະ ອັນວ່າລົ້ມລົດແຕກຫົວເລືອດອອກບໍ່? ໃຊ່ ບໍ່ ບ້ານເຈົ້າເວົ້າ ແມ່ນບໍ່? ລົ້ມລົດແຕກຫົວເລືອດອອກບໍ່? ແຕກຫົວອອກເລືອດເລີຍເນາະ. ແຕກຫົວອອກເລືອດ. ແມ່ນບໍ່? ແມ່ນ ບັດແມ່ນຫຍັງອີກ? ລົ້ມລົດ ແຕກຫົວອອກເລືອດບໍ່? ແມ່ນ. ແມ່ນບໍ່? ເຂົາເວົ້າຈັ່ງຊີ້ບໍ່? ແມ່ນ. ເວົ້າຢູ່ຫະ ເວົ້າເບິ່ງດູຫະ. ລືມແລ້ວ ລືມແລ້ວເອີຍເນາະ. ລົ້ມລົດແຕກຫົວອອກເລືອດ ພີ່ນ້ອງເນາະ. ແມ່ນອີ່ຫຼີໃດ໋. ເນາະ ຂ້ອຍອັນປ່ຽນກັບລົດລາວ ລາວບໍ່ປ່ຽນເດ້ນ້ອງຊອນ. ຢາກໄດ້ຄັນນີ້ ຂ້ອຍຊິເອົາເມືອແກ່ເຂົ້າ. ຂ້ອຍນີ້ ຮະ? ໄປຂ້ອຍນີ້ຊິປ່ຽນ. ໂອ້ ບໍ່ເອົາແລ້ວ ມັນໃໝ່ ມັນເປັນຈັ່ງຊີ້ ຢາກໄດ້ຢູ່. ບໍ່ ໄປລົດເຮົາຢູ່ເຮືອນນະ. ອັນນັ້ນບໍ່ໄດ້ນະເນາະ ຕີນມັນຮົ່ວເນາະ. ດຽວຄ່ອຍໃຊ້. ຕີນມັນຮົ່ວບໍ່ເອົານະ. ໜ້າປ່ຽນໃຫ້ເຮົານະ. ເອີຍເນາະ ລົດນີ້ມັນຊິເລືອກເຈົ້າຂອງເດ້ ບໍ່ແມ່ນເຈົ້າຂອງເລືອກເດ້ນ້ອງເອີຍເນາະ. ບໍ່ ຂ້ອຍເລືອກມັນ. ບໍ່ໄດ້ນະ ລົດບໍ່ໄດ້ເລືອກເຈົ້າເນາະ. ຕັ້ງແຕ່ອ້າຍຂີ່ມາຄັນນີ້ນີ້ ບໍ່ເຄີຍລົ້ມ ບໍ່ເຄີຍຊົນເນາະ. ຊົນເທື່ອໜຶ່ງເນາະ ວ່າແລ້ວກໍໄດ້ ແຕ່ວ່າບໍ່ໄດ້ລົ້ມພີ່ນ້ອງເນາະ. ຈະຊົນແກ້ວເທື່ອໜຶ່ງ ຕີນລົດຮົ່ວເທົ່ານັ້ນ. ຮະ? ຂອງເຈົ້າບໍ່? ຂອງເຈົ້າແຫຼະ ເຈົ້າຊົນແກ້ວ ຕີນລົດຮົ່ວ. ຊົນແກ້ວນີ້ໃສ? ເອົ້າ ກໍເຈົ້າເວົ້າຕອນນັ້ນ. ໃຜເວົ້າ? ບໍ່ມີນະ. ຕີນລົດຮົ່ວ. ຕອນໃດວະ? ຕອນໃດ? ບໍ່ມີນະ. ຂ້ອຍລືມແລ້ວເນາະ ຕອນນັ້ນເນາະ. ອ້າຍບໍ່ໄດ້ເຄີຍຊົນແກ້ວຈັກເທື່ອໃດ. ເນາະ ເບິ່ງ ອ້າຍຊິທານີ້ກ່ອນ ນ້ຳໝາກໄມ້ ເບິ່ງນ້ຳໝາກໄມ້ພີ່ນ້ອງ ນ້ຳສະໝຸນໄພ ບອງເຫຼົ້າ ເນາະ ວາຍປີ 40 ປີ 90 ພຸ້ນເດ້ນີ້. ດີກີມັນຊິຫຼາຍກວ່າອັນວິສກີ 40 ປີ 40 ຂອງໄທເດ້ພີ່ນ້ອງເນາະນີ້. ຕ້ອງຫາສຳລີໄປກ່ອນ. ແຫ້ງເຂົ້າ ແຫ້ງເຂົ້າ ນ້ອງຊອນເອີຍ. ມັນບໍ່ໄດ້ດີນຳຕົ້ນໄມ້ພີ່ນ້ອງ ຂ້ອຍວ່າເດ້ນີ້ ມັນໜ້າຊິດີນຳເຫຼົ້າ. ໂດຍ ຈອກອັນນັ້ນບໍ່? ຈອກນີ້ແຫຼະ ເອົາມາໃສ່ນ້ຳໝາກໄມ້ນີ້ແຫຼະ. ແຊບໆໆໆໆ ບໍ່ທາກໍບໍ່ເຊົາແລ້ວ. ທາສາມມື້ພີ່ນ້ອງເນາະ ເຫັນຜົນເພິ່ນວ່າ. ລອງເບິ່ງເນາະ. ເອົາ ແບັດເບິດບາດນີ້ ມືດເຂົ້າ ມືດເຂົ້າ ບໍ່ເຫັນຮອດຮຸ່ງບາດນີ້. ເອົາ ມີແຕ່ຊິໄປທາງອື່ນກ່ອນເດີນ້ອງເຈືອງເດີເນາະ. ໂດຍ. ພໍ້ກັນຄລິບໜ້າ ໄປລະນ້ອງ. ໂດຍ ສະບາຍດີເດີ. ໂດຍ ໂດຍ ເອົາຕຶ້ມມານ້ອງມາ. ໂອເຄເນາະ ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ແບັດເບິດແລ້ວນ້ອງຊອນ ໄປລະ. ສະບາຍດີ. ໂດຍເນາະ. ເອົ້າ ຮົ່ມເງົາກໍຢາກເບິດພີ່ນ້ອງເນາະ ບ້ານນ້ອງເຈືອງກໍໄດ້. ປາດໂທ້ ຄັນວ່າບໍ່ບັງອັນນີ້ນີ້ແດດແທ້ເດ້ນີ້ເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງຄືຫຼາຍຄືເກົ່າເນາະ. ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວເນາະ ສະບາຍດີເຈົ້າ.